ກອງປະຊຸມໃຫຍ່ສະມາຊິກຊາວໜຸ່ມຄັ້ງທີ 2 ຂອງໜ່ວຍຊາວໜຸ່ມໂຮງໝໍທະຫານແຂວງບໍລິຄຳໄຊໄດ້ເປີດຂຶ້ນ ແລະ ສຳເລັດລົງໃນວັນທີ 2 ເມສາ 2025 ໂດຍການເປັນປະທານຂອງສະຫາຍ ພັນໂທ ທອງວັນ ເພດພູວົງ ຫົວໜ້າການເມືອງໂຮງໝໍທະຫານແຂວງບໍລິຄຳໄຊ, ມີສະຫາຍພັນຕີ ສີວັນໄຊ ຄັນທະວີໄຊ ເລຂາຄະນະຮາກຖານຊາວໜຸ່ມ, ຮອງພະລາທິການທະຫານແຂວງ, ມີແຂກຖືກເຊີນ, ເລຂາຄະນະໜ່ວຍຊາວໜຸ່ມ ຕະຫຼອດຮອດສະມາຊິກຊາວໜຸ່ມທົ່ວໜ່ວຍເຂົ້າຮ່ວມ. ສະຫາຍຮ້ອຍເອກ ກິດຕິສັກ ຈັນສິລິວົງ ເລຂາຄະນະໜ່ວຍຊາວໜຸ່ມໂຮງໝໍທະຫານແຂວງ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບການເຄື່ອນໄຫວ ຈັດຕັ້ງປະຕິບັດວຽກງານຮອບດ້ານ 5 ປີຜ່ານມາ. ໜ່ວຍຊາວໜຸ່ມໂຮງໝໍທະຫານແຂວງປະກອບມີ 53 ສະຫາຍ, ຍິງ 23 ສະຫາຍ. ຜ່ານມາຄະນະໜ່ວຍໄດ້ຖືສຳຄັນໃນການສຶກສາອົບຮົມການເມືອງນຳພາແນວຄິດໃຫ້ອ້າຍນ້ອງເປັນປົກກະຕິ, ໂດຍນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ແລະ ຂໍ້ກຳນົດກົດລະບຽບຂອງຊາວໜຸ່ມປະຊາຊົນປະຕິວັດລາວ ມາເຜີຍແຜ່ເຊື່ອມຊຶມໃຫ້ອ້າຍນ້ອງເປັນປະຈຳ, ເຮັດໃຫ້ສະມາຊິກຊາວໜຸ່ມມີຄວາມໜັກແໜ້ນທາງດ້ານການເມືອງ ແລະ ເຂັ້ມແຂງທາງດ້ານການຈັດຕັ້ງ, ສາມາດເຮັດສຳເລັດໜ້າທີ່ວິຊາສະເພາະຂອງຕົນດ້ວຍຄວາມຮັບຜິດຊອບສູງ. ນອກຈາກນັ້ນຍັງໄດ້ເຂົ້າຮ່ວມຂະບວນການຕ່າງໆທີ່ຄະນະຊາວໜຸ່ມກອງບັນຊາການ ກໍຄືຊາວໜຸ່ມແຂວງມອບໃຫ້ບໍ່ໄດ້ຂາດ, ເປັນຕົ້ນ ເຂົ້າຮ່ວມຂະບວນການກິລາ, ອອກແຮງງານ ແລະ ປະຕິບັດສີ່ບຸກຢ່າງເຂັ້ມງວດ. ດ້ານວຽກງານຮັບປະກັນຊີວິດການເປັນຢູ່ກໍໄດ້ເອົາໃຈໃສ່ເພີ່ມພູນຜະລິດຜົນ, ປູກຝັງ ແລະ ລ້ຽງສັດ. ໃນນີ້ໄດ້ປູກພືດຜັກຊະນິດຕ່າງໆຕາມລະດູການໄດ້ 180 ກິໂລ, ລ້ຽງສັດປີກປະເພດຕ່າງໆໄດ້ 151 ໂຕ, ລ້ຽງກົບໄດ້ 125 ກິໂລ, ລ້ຽງປາດຸກໄດ້ 1,100 ໂຕ. ຜ່ານມາສາມາດຫາລາຍໄດ້ຈາກການປູກ, ການລ້ຽງ ແລະ ການບໍລິການອື່ນໆໄດ້ 7 ລ້ານ 4 ແສນກວ່າກີບ. ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາເລຂາຄະນະໜ່ວຍຊາວໜຸ່ມຊຸດໃໝ່ ຈຳນວນສາມສະຫາຍຄື ຮ້ອຍເອກ ນາງໄມສອນ ຈັນທະວົງ ເປັນເລຂາ, ຮ້ອຍເອກ ນາງໄມແກ້ວ ແກ້ວບຸນເຮືອງ ເປັນຮອງເລຂາ ແລະ ຮ້ອຍໂທ ກະຕ່າຍ ມາລາວອນ ເປັນຄະນະໜ່ວຍຊາວໜຸ່ມ ເພື່ອສືບຕໍ່ນຳພາຊີ້ນຳໜ່ວຍຊາວໜຸ່ມໂຮງໝໍທະຫານແຂວງເຮັດສຳເລັດໜ້າທີ່ໃນຕໍ່ໜ້າ. ໃນໂອກາດນີ້ ສະຫາຍພັນໂທ ທອງວັນ ເພດພູວົງ ຫົວໜ້າການເມືອງໂຮງໝໍ ກໍໄດ້ຂຶ້ນໂອ້ລົມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຜົນງານທີ່ໜ່ວຍຊາວໜຸ່ມໂຮງໝໍຍາດມາໄດ້ໃນໄລຍະຜ່ານມາ. ສະຫາຍຍັງໄດ້ຮຽກຮ້ອງໃຫ້ຄະນະໜ່ວຍຊາວໜຸ່ມຊຸດໃໝ່ ຕ້ອງເຮັດວຽກແບບລວມສູນປະຊາທິປະໄຕເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ບຸກຄົນ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານການເມືອງ, ຄຸນສົມບັດສິນທຳປະຕິວັດ ແລະ ຄົ້ນຄວ້າ ຊອກຮູ້ຮ່ຳຮຽນດ້ານວິຊາສະເພາະໃຫ້ເປັນປະຈຳ, ທຸ່ມເທຄວາມຮູ້ຄວາມສາມາດຂອງຕົນເຂົ້າໃນການປະຕິບັດໜ້າທີ່ວຽກງານ ແລະ ຊີ້ນຳນຳພາໜ່ວຍຊາວໜຸ່ມເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ, ເຕົ້າໂຮມຄວາມສາມັກຄີໃນໝູ່ຄະນະ ແລະ ກັບອ້າຍນ້ອງໃຫ້ເປັນປຶກແຜ່ນ. ສ່ວນສະມາຊິກຊາວໜຸ່ມກໍຕ້ອງເປັນເຈົ້າການ ຮ່ວມແຮງຮ່ວມໃຈກັບຄະນະໜ່ວຍໃນການປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ ແລະ ວິຊາສະເພາະຂອງຕົນໃຫ້ສຳເລັດ ພ້ອມກັນປະຕິບັດຂໍ້ກຳນົດ, ລະບຽບ ແລະ ມະຕິຕ່າງໆຂອງຂັ້ນເທິງໃຫ້ເຂັ້ມງວດ.